ສຸດຍອດມາກ ມີແຮງຈິງໆ. ສະບາຍດີ ມື້ນີ້ເນາະ ເຮົາຊິໄປຊົມ ມາເບິ່ງອາກາດເນາະ ວ່າວັນນີ້ເປັນວ່າຝົນຕົກເນາະ ຝົນຕົກທີ່ມັນແຮງເນາະ ມັນແຮງ ຝົນຕົກຕະຫຼອດເນາະ ຢູ່ພູຕະຍົງເນາະ. ເຮົາຊິໄປເບິ່ງອາກາດຍາມເຊົ້າເລີຍເນາະ. ອາກາດມັນປ່ຽນແປງເນາະ. ໂອ້ຍ ເບິ່ງນີ້ ບັນຍາກາດຢູ່ພູຕະຍົງ ຢູ່ບ້ານຕະຍົງ ຢູ່ຕີນພູຕະຍົງ. ໂອ້ຍ ເບິ່ງພີ່ນ້ອງເອີຍ ນ້ຳກະໃຫຍ່ເນາະ. ໂອ້ຍ ນ້ຳໃຫຍ່ເລີຍ ຝົນຕົກແຮງເນາະ ເພາະພາຍຸລົງເນາະ. ເບິ່ງ ມີແຕ່ໝອກ ມີແຕ່ເມກເນາະ. ໂອ້ຍ ເບິ່ງພີ່ນ້ອງເອີຍ ເສັ້ນທາງ ຊິໄປເບິ່ງເດີ. ບັນຍາກາດ ຄົນເຮົາຊິໄປອາບນ້ຳຫ້ວຍເນາະ ນ້ຳຫ້ວຍຢູ່ ມັນອອກ ຍາມຝົນນີ້ມັນອອກຕະຫຼອດເນາະ. ມີນົກ ໂອ້ ພີ່ນ້ອງເອີຍ ສາຍນ້ຳລຳເຊ ມີລົດຂຶ້ນພູ ໄປເອົາແປ້ງມັນຕົ້ນ ບັນຍາກາດສົດຊື່ນ. ເອີຍ ເບິ່ງເດີ ບັນຍາກາດ ນີ້ ອາກາດມັນປ່ຽນແປງຕະຫຼອດເວລາເນາະ ຕະຫຼອດເດືອນ ຕະຫຼອດປີເນາະ. ປີໜຶ່ງມັນແຕກຕ່າງກວ່າປີກາຍນີ້ເນາະ. ປີນີ້ມັນແຕກຕ່າງອີກເນາະ ຝົນຕົກ ເດືອນ 11 ຍັງຝົນຕົກເນາະ. ປີກ່ອນໆນີ້ກະບໍ່ໄດ້ຮອດ ປີກ່ອນ ປີກາຍນີ້ ປີກາຍບໍ່ຕົກແບບນີ້ເນາະ ປີກາຍ. ປີນີ້ເດືອນ 11 ກະຍັງຝົນຕົກເນາະ ນີ້. ໂອ້ຍ ເບິ່ງພີ່ນ້ອງເອີຍ ເບິ່ງ ແກ່ລົດເນາະ. ໂອ້ຍ ພີ່ນ້ອງເອີຍ ນີ້ເບິ່ງ ນີ້ເບິ່ງ ພີ່ນ້ອງເອີຍ ເບິ່ງພຸ້ນ ລົດແກ່ລົດ ບັນຍາກາດທີ່ສວຍງາມ. ໂອ້ ລົດແກ່ລົດ ເບິ່ງພຸ້ນ ພຸ້ນ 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 ລົດແກ່ລົດ ມັນແຮງອີ່ຫຼີເນາະ ລົດນີ້ເນາະ ບໍ່ຄືລົດແຕ່ກ່ອນໆນະ. ໂອ້ ມັນຂຶ້ນບໍ່ໄດ້ ໂອ້ຍ ມັນຂຶ້ນບໍ່ໄດ້ແລ້ວ ເບິ່ງລົດນີ້. ໂອ້ຍ ທາງມັນລື່ນເນາະ ເພາະຝົນຕົກຕະຫຼອດ. ເບິ່ງພີ່ນ້ອງເອີຍ ເບິ່ງພຸ້ນ ພຸ້ນ. ພຸ້ນ ໂອ້ ນ້ອງເອີຍ ອາກາດມັນປ່ຽນແປງຕະຫຼອດເວລາ. ອີກ 10 ປີຂ້າງໜ້າ ຄືຊິເປັນວັນມັນປ່ຽນແປງເນາະ ອາກາດ. ໂອ້ໂຫ ພີ່ນ້ອງເອີຍ ຝົນຕົກລິນໆເລື້ອຍ ຢູ່ພູບ້ານເຮົາ. ເບິ່ງທາງພຸ້ນ ມັນມີຝົນຕົກຕະຫຼອດເນາະ ທາງນີ້ກໍມັນໃກ້ຊິຕົກແລ້ວເນາະ. ໂອ້ ພີ່ນ້ອງເອີຍ ຕອນນີ້ກໍເຮົາຊິໄປເບິ່ງນ້ຳເນາະ ນ້ຳ ເຮົາຊິໄປຖ່າຍນ້ຳເບິ່ງເນາະ. ໂອ້ໂຫ ຕົກຕະຫຼອດ ຕົກຕະຫຼອດເນາະ. ໂອ້ຍ ທາງນັ້ນ ຕອນເຮົາໄປເບິ່ງຄວາຍເຮົາເນາະ ດຽວນີ້ກໍບໍ່ເຫັນແລ້ວຄວາຍເຮົາ ຈັກມັນຢູ່ຫຼືຍັງ ເຮົາກໍບໍ່ຮູ້ຄືກັນເນາະ. ເຮົາໄປເບິ່ງສອງເທື່ອແລ້ວເນາະ ສອງເທື່ອແຕ່ບໍ່ເຫັນເນາະ ບໍ່ເຫັນ. ໂອ້ຍ ເຮົາກໍອຸກໃຈຄືກັນເນາະ ກັນຄວາຍເນາະ ເພາະຄວາຍເຮົາ ເຮົາເວົ້າແລ້ວກໍຂົນລຸກເນາະ ຈົນຢາກຮ້ອງໄຫ້ເນາະ ຄວາຍເຮົາ. ເພາະແຕ່ກີ້ແຕ່ກ່ອນກໍເຮົາລ້ຽງຄວາຍເນາະ ເຮົາເປັນເດັກລ້ຽງຄວາຍເນາະ ແຕ່ກີ້ແຕ່ກ່ອນ ເຮົາລ້ຽງໄປລ້ຽງມາ ແຕ່ຄວາຍເຮົາຈັກເປັນຫຍັງເນາະ ແຮງລ້ຽງແຮງ ມັນບໍ່ຢາກຢູ່ເນາະ ຢາກຢູ່ເນາະ ມັນຢາກຕາຍເນາະ. ໂອ້ຍ ມັນຕິດຜາງເນາະ. ໂອ້ ແຮງເວົ້າແຮງຄິດຮອດຄວາຍເນາະ. ໂອ້ ເຮົາເວົ້າ ເຮົາກໍເສົ້າເນາະ ເຮົາເວົ້າ ຄິດຮອດຕອນທຳອິດເນາະ ຄວາຍເຮົາຍັງບໍ່ໄດ້ຕາຍ. ທຳອິດເຮົາມີຄວາຍເຮົາມີຫ້າໂຕເນາະ ຫ້າໂຕທຳອິດ ເຄີຍລ້ຽງ ນີ້ແຫຼະ ຂາດ ດຽວນີ້ກໍມັນກັບໄປບໍ່ໄດ້ອີກແລ້ວເນາະ ເພາະຄວາຍເຮົາກໍມັນບໍ່ຢູ່ແລ້ວ. ພຸ້ນ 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 ຈັກຄວາຍເນາະ ພຸ້ນ ໂອ້ ຄວາຍມັນລົງເນາະ. ໂອ້ຍ ໂອ້ຍ ຊິນັບເນາະ ນັບເບິ່ງ ຄືບໍ່ເຫັນຄວາຍເຮົາ ມີລູກ ໜຶ່ງ ສອງ ສາມ ສີ່ ຫ້າ ໂອ້ຍ ມີແຕ່ຄວາຍເພິ່ນເນາະ ຄວາຍເຮົາຄືບໍ່ເຫັນເນາະ ຫ້າໂຕ. ເບິ່ງ ເຮົາຊິນັບ ຄ່ອຍນັບເນາະ ໂອ້ຍ ຄວາຍເຮົາ ຄວາຍເຮົາໂຕໜຶ່ງ. ໂອ້ ບາດລຳ ໂອ້ ສອງໂຕແລ້ວ ຄວາຍມັນເກີດລູກ. ສາທຸ ຂໍໃຫ້ຄວາຍເຮົາເດີ ຂໍໃຫ້ຄວາຍເຮົາເກີດລູກເດີ. ໂອ້ຍ ດີໃຈເດ້ ຂໍໃຫ້ເປັນຄວາຍເຮົາເດີ ຄືຄວາຍເຮົາອີ່ຫຼີເນາະ ພຸ້ນເນາະ. ໂອ້ ມັນຂຶ້ນ ມັນຂຶ້ນ ມັນຂຶ້ນໜຶ່ງ ໂອ້ ສອງໂຕແລ້ວມັນອອກເນາະ. ໂອ້ຍ ເບິ່ງ ເອີຍ ເບິ່ງຄວາຍເຮົາພຸ້ນ. ໂອ້ ເບິ່ງ ເບິ່ງມັນ ມັນຫຼິ້ນກັບລູກມັນເນາະ. ໂອ້ຍ ລູກມັນຢາກຫຼິ້ນເນາະ. ໂອ້ຍ ບາງທີກໍຄວາຍເຮົາຂຶ້ນເນາະ ພຸ້ນມີນ້ອຍມາກ ສ່ຳເນຍ ສ່ຳໝາເນາະ. ໂອ້ຍ ເບິ່ງ ໃຫ້ຊິນັບ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ກໍຫົກພຸ້ນ ມີຫົກໂຕ ຈັກຜູ້ໜຶ່ງ ໂຕໜຶ່ງຈັກໄປໃສ. ໜຶ່ງ ສອງ ສາມ ສີ່ ຫ້າ ຄວາຍຈົວນັ້ນ ໃຫ້ຊິນັບເບິ່ງ ໂຕ ລູກມັນເບິ່ງ ລູກມີສອງ. ປາ ພີ່ນ້ອງເອີຍ ເບິ່ງນີ້ ໂອ້ຍ ຄັກອີ່ຫຼີເນາະ ວິວເນາະ. ໂອ້ຍ ເບິ່ງລົດ ລົດແກ່ລົດ ເບິ່ງ ຖ່າຍມຸມໄກເນາະ ນີ້ເນາະ. ໂອ້ຍ ມາເບິ່ງ ຂຶ້ນຖ່າຍຢູ່ບ່ອນສູງໆ. ໂອ້ຍ ມາເບິ່ງ ພີ່ນ້ອງເອີຍ ອາກາດ ເບິ່ງ ແຂງແຮງອີ່ຫຼີເນາະ ລົດນີ້ເນາະ. ໂອ້ຍ ແກ່ເນາະ ທຸກໃຫຍ່ໆ. ໂອ້ ທາງມັນເລີນເນາະ ລົດບັນທຸກໜັກໆ ມັນຂຶ້ນບໍ່ໄດ້. ນີ້ ໂອ້ ມັນແຮງອີ່ຫຼີເນາະ ລົດນີ້ເນາະ ມັນຂຶ້ນໄດ້ເສີຍເນາະ. ໂອ້ ໂອ້ຍ ເບິ່ງມາພັງ. ໂອ້ ນີ້ຄືນ້ຳເຊ ນ້ຳເຊລະນອງ. ເບິ່ງພີ່ນ້ອງເອີຍ ໄດ້ຈັບວິວ ວິວທີ່ງາມໆ ມາຝາກ FC ມາເບິ່ງ ມາຖ່າຍມາຊົມວິວນຳກັນ. ນີ້ ວິວງາມໆ ວິວບ່ອນສູງໆ ນີ້ ມີສາຍນ້ຳເຊລະນອງ ອຸດົມສົມບູນ ມີສັດປ່ານານາ ທຳມະຊາດທີ່ອັນບໍລິສຸດທີ່ສຸດ. ນີ້ເບິ່ງ ເຮົາຊິປີນໄປເບິ່ງ ຖ່າຍບ່ອນເທິງນີ້ເນາະ ພີ່ນ້ອງເອີຍ. ນີ້ ໂອ້ຍ ເບິ່ງນີ້ ນີ້ກໍມີແຕ່ສອງຊັ້ນເນາະ. ໂອ້ຍ ປຽກ ປຽກໝົດເນາະ ພີ່ນ້ອງເອີຍ. ໂອ້ຍ ມີລົດສອງຄັນ ລົດນີ້ຍັງບໍ່ໄດ້ຂຶ້ນເນາະ. ໂອ້ຍ ຖ້າໝູ່ມັນເນາະ ໝູ່ລາວເນາະ. ໂອ້ຍ ວິວສວຍງາມ ທຳມະຊາດ ທຳມະຊາດ ທຳມະຊາດບ້ານເຮົາ. ນີ້ ເບິ່ງ ພີ່ນ້ອງເອີຍ ເບິ່ງນີ້ແຈ້ງເລີຍເນາະ. ໂອ້ຍ ລົດມັນລົງເນາະ. ໂອ້ຍ ຄ່ອຍລົງຄ່ອຍໄປເນາະ ລົດເນາະ. ໂອ້ຍ ລົດສະແລວເນາະ ຈັກແນວໃດເນາະ ແບບພາສາລາວເອົາ ຄືຄົນແຖວບ້ານເຮົາ ຄືພາສາບ້ານໆນີ້ເນາະ ເຂົາເອີ້ນລົດສະແລວເນາະ. ແບບໄດ້ຍິນຄົນຫວຽດເວົ້າວ່າລົດສະແລວ ເຮົາກໍເລີຍເວົ້າລົດສະແລວຄືກັນເນາະ. ໂອ້ ທຳມະຊາດ ປ່າ ມຸມນີ້ຄັກອີ່ຫຼີເນາະ. ເບິ່ງ ເຮົາຊິຖ່າຍເບິ່ງ. ໂອ້ ທຸກຄົນ ເບິ່ງເນາະ. ໂອ້ ທຳມະຊາດ ທຳມະຊາດບ້ານເຮົານີ້ແຫຼະ ເບິ່ງ. ນຳຖ່າຍມາລົດນຳກັນເບິ່ງນີ້. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ຖ້າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມທຸກຊ່ອງທາງທີ່ຕິດຕາມເຮົາ. ຂໍຂອບໃຈ.